ຊື່ຫຍັງຫັ້ນນະ? ຊື່ອາຕານ. ເຮົາຢູ່ບ້ານໃດ? ຕາແຮນີ້. ບ້ານຕາແຮເນາະ ເມືອງ ເມືອງເຊໂປນ ນີ້ ເມືອງເຊໂປນ ແຂວງເດ? ແຂວງສະຫວັນ. ຂອບໃຈ. ອັນຢາກຖາມຂໍ້ມູນເລື່ອງກ່ຽວກັບການນຳໃຊ້ຢາມະຫັດສະຈັນສະໝຸນໄພເນາະ ໃນການປິ່ນປົວເລື່ອງນິ້ວນີ້ນະ. ຜ່ານມາຫັ້ນເຈົ້າອັນເປັນນິ້ວແລ້ວ ເຈົ້າກິນຢາສະໝຸນໄພມັນ ໝາກກະລັງຫັ້ນແຫຼະ ມັນບໍ່ເຈັບບໍ່? ບໍ່ເຈັບ. ແລ້ວດຽວນີ້ນີ້ຮູ້ສຶກເປັນຈັ່ງໃດເລື່ອງອັນໝາກກະລັງ ບໍ່ເຈັບບໍ່? ວ່າກໍກິນຢາພົນລະເມືອງນີ້ແຫຼະ. ກິນຢາພົນລະເມືອງເນາະ ຖືວ່າມັນບໍ່ເຈັບແລ້ວເນາະ. ແລ້ວໄດ້ຍິນວ່າອັນເຈົ້າກິນຢາມະຫັດສະຈັນສະໝຸນໄພແລ້ວ ບັດນີ້ແຕ່ກ່ອນເຈົ້າສູບຢາຫຼາຍແມ່ນບໍ່? ມື້ໜຶ່ງ ສູບຫຼາຍ ມື້ໜຶ່ງກໍໝົດ ມັນໝົດຊອງ. ມື້ລະຊອງແມ່ນບໍ່? ແລ້ວບັດນີ້ເຮົາອັນກິນຢາມະຫັດສະຈັນສະໝຸນໄພແລ້ວຢາສູບກໍເຊົາ. ເຊົາ. ດຽວນີ້ບໍ່ຢາກເລີຍແມ່ນບໍ່? ບໍ່ຢາກ. ບໍ່ຄິດວ່າຢາກຫຍັງບໍ່? ບໍ່ໄດ້ຄິດເລີຍເລື່ອງຢານີ້. ຖືວ່າຢາສູບກໍເຊົາໄດ້ເນາະ. ຖືວ່າບໍ່ໄດ້ຄິດຫຍັງເລີຍເນາະ. ບໍ່ໄດ້ຄິດຫຍັງ. ບໍ່ໄດ້ຢາກເລີຍແມ່ນບໍ່? ໂອ້ ດີໃຈບໍ່ເຊົາຢາສູບໄດ້? ດີໃຈ. ດີໃຈເນາະ. ວັນນີ້ທາງນິ້ວກໍດີເນາະ ຢາສູບກໍເຊົາໄດ້ ດີໃຈເນາະ. ຂອບໃຈເນາະ ຂອບໃຈຫຼາຍໆພວກທ່ານເນາະ. ດຽວນີ້ລາວກິນຢາມະຫັດສະຈັນສະໝຸນໄພ ຢາສູບລາວກໍເຊົາໄດ້ ລາວກໍດີໃຈຫຼາຍນີ້.